ສະບາຍດີເນາະ, ມື້ນີ້ເຮົາຈະມາສາທິດວິທີການກຳຈັດຂົນດ້ວຍ Two in One Whitening and Body Wax ຂອງ Style Pop ເນາະ. ໂອເຄ ມາເບິ່ງສັງເກດຂົນຂາລາວເນາະ, ຂົນແຂນ ຂົນແຂນຍາວອີ່ຫຼີ ຍາວ. ໂອເຄ ເຮົາໄປເລີ່ມກັນເລີຍ ເຂົ້າໄປ. ແກະກ່ອງຄຣີມເນາະ ແລ້ວກະບີບຄຣີມລົງບໍລິເວນທີ່ເຮົາຕ້ອງການຈະກຳຈັດຂົນ. ໂຕນີ້ເຮົາຈະແວັກຈຸດນ້ອຍໆໃຫ້ເບິ່ງກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວເກີນໄປ. ເຄ່ຍຄຣີມໃຫ້ທົ່ວທຸກເສັ້ນຂົນ, ພອກໜາໆ ຄືເຮົາຍ້ອມຜົມເລີຍ. ໂອເຄ ຫຼັງຈາກນັ້ນ ຫຼັງຈາກເຮົາພອກຄຣີມທົ່ວແລ້ວ ເຮົາກໍປະໄວ້ປະມານ 10 ຫາ 15 ນາທີ. ດຽວເປັນຈັ່ງໃດ ເຮົາມາຕິດຕາມນຳກັນເນາະ. ຫຼັງຈາກທີ່ເຮົາພອກປະໄວ້ຄົບ 10 ຫາ 15 ນາທີແລ້ວ ເຮົາມາເຊັດໄປພ້ອມໆກັນເລີຍ. ອູ້ ຂົນຫຼຸດອອກ. ໂທ້ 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 ໂອ້ ຜິວຂາວນຽນຂຶ້ນເລີຍ. ສັງເກດຈາກຕອນກ່ອນແວັກ ຈະຮູ້ສຶກວ່າຜິວຢາກດຳຄ້ຳ ຍ້ອນຕາກແດດຫຼາຍ. ຊູມຜິວຊັດໆເລີຍເນາະ, ຊູມຜິວຊັດເລີຍ. ປ້າ ຄວາມກ້ຽງຄວາມນຽນ ບໍ່ໃຫ້ວ່າ ຄຣີມແວັກຂົນທີ່ຂາຍດີທີ່ສຸດໃນທ້ອງຕະຫຼາດ ຜູ້ໃດກໍຕິດໃຈນະ. ຄວາມນຽນ ເບິ່ງນະ ຂົນຫຼຸດອອກ ຜິວຂາວນຽນນຸ້ມຂຶ້ນ. ຕໍ່ມາເຮົາມາເຊັດທີ່ຂາຕໍ່ເນາະ ບາດນີ້. ຂົນຂາບັກດົກໆ ສັງເກດເອົາເລີຍ. ດຽວໆໆ ຖ່າຍກ່ອນ ຖ່າຍກ່ອນ. ປ້າ ຂົນຫຼຸດ ຂົນຫຼຸດ. ເຫັນຄວາມຕ່າງເລີຍ ບໍ່ຕ້ອງທຽບກັບຂາອີກຂ້າງໜຶ່ງເລີຍ ເພາະວ່າເຮົາແວັກສ່ວນໜຶ່ງຂອງຂາ. ໃຫ້ສັງເກດນະ ເຫັນຄວາມນຽນ. ບໍ່ມີຄຣີມແວັກຂົນໃດທີ່ຈະສາມາດເຮັດໄດ້ເທົ່າ Two in One Whitening and Body Wax ຂອງ Style Pop ໄດ້ອີກແລ້ວ. ໂອເຄເນາະ. ໂອ້ ເຂົາຊິເຊື່ອແລ້ວບັດນີ້ນະ. ປ້າ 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 ຄວາມນຽນ ໄດ້ແລ້ວ ຂົນຫຼຸດເລີຍ ຜິວຂາວນຽນນຸ້ມຂຶ້ນ.